ອົງການຈັດຕັ້ງຊາວໜຸ່ມແມ່ຍິງ ປກສ ແຂວງໄຊສົມບູນ ສ້າງຂະບວນການອອກແຮງງານລວມ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກກອງບັນຊາການ ປກສ ແຂວງ ນຳໂດຍສະຫາຍພັນຕີ ຄຳມູນ ຈັນທະບູລີ ຮອງເລຂາຊາວໜຸ່ມຮາກຖານ ປກສ ແຂວງ ເຂົ້າຮ່ວມມີສະມາຊິກຊາວໜຸ່ມແມ່ຍິງ ທົ່ວກອງບັນຊາການ ປກສ ແຂວງ, ເຊິ່ງຂະບວນການດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ມັງກອນ 2025 ທີ່ຜ່ານມາ. ການສ້າງຂະບວນການອອກແຮງງານລວມປະດັບປະດາໃນຄັ້ງນີ້ ປະກອບມີບັນດາໜ້າວຽກຄື ຕິດທຸງພັກ, ທຸງຊາດ, ທຸງທິວ, ປ້າຍຄຳຂວັນ, ອະນາໄມ, ເກັບຂີ້ເຫຍື້ອ, ຕັດຫຍ້າ, ເຊັດຖູຫ້ອງການ, ຫ້ອງປະຊຸມ, ທາສີກຳແພງ, ທາສີປະຕູໂຂງ, ຕຶກກອງບັນຊາການ ແລະ ທາສີຕົ້ນໄມ້ ເພື່ອເຮັດໃຫ້ກົມກອງມີຄວາມສະອາດຈົບງາມ ແລະ ມີຄວາມເປັນລະບຽບຮຽບຮ້ອຍ, ທັງເປັນການເຕົ້າໂຮມຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ເຮັດໃຫ້ສະມາຊິກຊາວໜຸ່ມທຸກສະຫາຍມີສ່ວນຮ່ວມ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນຂະບວນການຕ່າງໆຢ່າງແຂງແຮງ, ເຫັນໄດ້ຄວາມບຸກບືນຫ້າວຫັນຂອງນາຍ ແລະ ພົນຕຳຫຼວດ, ໂດຍສະເພາະມະຫາຊົນ ທີ່ຄັດເລືອກເປັນມະຫາຊົນຜູ້ກ້າວໜ້າຂອງພັກ. ນອກນີ້ຍັງເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກກອງບັນຊາການ ປກສ ແຂວງໄຊສົມບູນ ທີ່ຈະມາເຖິງໃນມໍ່ໆນີ້ ໃຫ້ມີເນື້ອໃນອັນເລິກເຊິ່ງ, ມີບັນຍາກາດຟົດຟື້ນ, ມ່ວນຊື່ນ ແລະ ກວ້າງຂວາງ.